ເມືອງປະທຸມພອນຈັດກອງປະຊຸມຂັບເຄື່ອນຂຽວສະອາດງາມຕາ, ມຸ່ງສ້າງເມືອງໜ້າຢູ່ ແລະ ຍືນຍົງ. ຕອນເຊົ້າວັນທີ 19 ພຶດສະພາ 2026 ທີ່ຜ່ານມານີ້, ເມືອງປະທຸມພອນໄດ້ຈັດກອງປະຊຸມວຽກງານຂຽວສະອາດງາມຕາ ຂຶ້ນຢູ່ສະໂມສອນເມືອງ, ໂດຍໄດ້ຮັບກຽດຈາກທ່ານ ກິ່ງແກ້ວ ນາວະພົມ ປະທານຄະນະກຳມະການປົກຄອງເມືອງ ເປັນປະທານກອງປະຊຸມ, ທ່ານ ທອງດຳ ສອນສັກດາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ພ້ອມຄະນະ, ທ່ານ ບຸນຈຽມ ນິລາກອນ ຮອງຫົວໜ້າຂະແໜງສິ່ງແວດລ້ອມ ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ຫ້ອງການທີ່ກ່ຽວຂ້ອງ, ຫົວໜ້າໜ່ວຍງານ ແລະ ພະນັກງານວິຊາການເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານ ທອງດຳ ສອນສັກດາ ໄດ້ຂຶ້ນລາຍງານວ່າ ວຽກງານຂຽວສະອາດງາມຕາ ເປັນໜຶ່ງໃນວຽກງານສຳຄັນທີ່ພັກ ແລະ ລັດ ໃຫ້ຄວາມສົນໃຈມາໂດຍຕະຫຼອດ ເພື່ອປົກປັກຮັກສາສິ່ງແວດລ້ອມ, ຄຸ້ມຄອງຊັບພະຍາກອນທຳມະຊາດ ແລະ ສ້າງສັງຄົມທີ່ໜ້າຢູ່ຢ່າງຍືນຍົງ. ຜ່ານມາ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ປະສານສົມທົບກັບຂະແໜງການຕ່າງໆ ທັງຂັ້ນສູນກາງ ແລະ ທ້ອງຖິ່ນ ໃນການກຳນົດຍຸດທະສາດ, ແຜນດຳເນີນງານ ແລະ ສ້າງກົນໄກການຈັດຕັ້ງປະຕິບັດໃຫ້ເປັນຮູບປະທຳ. ພ້ອມກັນນີ້ຍັງໄດ້ກຳນົດກອບແນວຄວາມຄິດ ແລະ ຈັດສ້າງຄູ່ມືວິຊາການ ເພື່ອນຳໃຊ້ໃນການຂັບເຄື່ອນວຽກງານຂຽວສະອາດງາມຕາ ໃຫ້ຄວບຄູ່ທຸກພາກສ່ວນ ຕັ້ງແຕ່ຄົວເຮືອນ, ບ້ານ, ໂຮງຮຽນ, ຫ້ອງການພາກລັດເອກະຊົນ ຈົນເຖິງຕົວເມືອງ ແລະ ເທດສະບານ ເພື່ອໃຫ້ທຸກພາກສ່ວນມີສ່ວນຮ່ວມໃນການຮັກສາຄວາມສະອາດ, ຄວາມເປັນລະບຽບ ແລະ ສິ່ງແວດລ້ອມທີ່ດີ. ຈຸດປະສົງສຳຄັນຂອງການຂັບເຄື່ອນວຽກງານນີ້ ແມ່ນເພື່ອຜັນຂະຫຍາຍແນວທາງຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ ໃຫ້ເຊື່ອມໂຍງກັບການອະນຸລັກສິ່ງແວດລ້ອມ, ຮັບມືກັບການປ່ຽນແປງດິນຟ້າອາກາດ, ຄຸ້ມຄອງຂີ້ເຫຍື້ອ, ແກ້ໄຂນ້ຳເປື້ອນ ແລະ ສ້າງສະຖານທີ່ສາທາລະນະໃຫ້ສະອາດສວຍງາມ ເພື່ອມຸ່ງສູ່ການພັດທະນາແບບສີຂຽວ ແລະ ຍືນຍົງ. ນອກຈາກນີ້, ກອງປະຊຸມຍັງໄດ້ກຳນົດແນວທາງການຈັດຕັ້ງປະຕິບັດ ເຊັ່ນ ການສ້າງຄະນະຊີ້ນຳ, ການລົງເກັບກຳຂໍ້ມູນ, ການຕິດຕາມປະເມີນຜົນ, ການຄັດເລືອກຄົວເຮືອນ ແລະ ບ້ານຕົວແບບ, ພ້ອມທັງການມອບໃບຢັ້ງຢືນຂຽວສະອາດງາມຕາໃຫ້ແກ່ໜ່ວຍງານ ແລະ ຊຸມຊົນທີ່ຜ່ານມາດຕະຖານ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳເຫັນ, ແລກປ່ຽນບົດຮຽນ ແລະ ສະເໜີແນວທາງໃນການຍົກລະດັບວຽກງານສິ່ງແວດລ້ອມໃຫ້ມີປະສິດທິຜົນຫຼາຍຂຶ້ນ. ໃນຕອນທ້າຍ, ທ່ານ ກິ່ງແກ້ວ ນາວະພົມ ປະທານຄະນະກຳມະການປົກຄອງເມືອງ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ, ໂດຍເນັ້ນໃຫ້ທຸກຂະແໜງການ ແລະ ປະຊາຊົນຮ່ວມມືກັນຮັກສາສິ່ງແວດລ້ອມ, ສ້າງຄວາມສະອາດ ແລະ ຄວາມເປັນລະບຽບຮຽບຮ້ອຍ ເພື່ອພັດທະນາເມືອງປະທຸມພອນໃຫ້ກາຍເປັນເມືອງສີຂຽວໜ້າຢູ່ ແລະ ຍືນຍົງໃນອະນາຄົດ.